ລ້າເດ້ນີ້ເດີ. ປາໂທ້ ອຸ້ຍ ດາລາລຸ້ນໃຫຍ່ນະ ລາວກໍໄປຄືກັນເນາະພີ່ນ້ອງ. ດາລາໄດ້ເດີ ດາລາໄດ້ເດີຄຸນແມ່. ສະບາຍດີພໍ່ແມ່ພີ່ນ້ອງ ຝັ່ງລາວຝັ່ງໄທເດີຈ້າ ແລ້ວກໍຢູ່ຕ່າງປະເທດນະຄະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງນ້ຳສາວລາວຄົນອິນດີ້ 2. ສະບາຍດີຍາມແລງ ສະບາຍດີຍາມແລງເດີ. ມື້ນີ້ມາກັບຫຼານຊາຍ ແລ້ວກະຄຸນແມ່ ແລ້ວກໍພີ່ສາວນະຄະ. ມື້ນີ້ນ້ຳຊິພາຄຸນແມ່ ແລ້ວກະພາພີ່ສາວ ພາຫຼານຊາຍເນາະ ມາເບິ່ງນ້ຳໃຈຂອງສອງໜຸ່ມລາວເນາະ ພໍ່ແມ່ພີ່ນ້ອງ. ເພິ່ນແບ່ງປັນໃຫ້ ແບ່ງປັນສິ່ງຂອງເລັກໆເນາະ ໃຫ້ເຈົ້າໜ້າທີ່ທີ່ເຂົາເຈົ້າມາເກັບຫຍັງກໍຍົດ ເກັບຊາກຕຶກນັ້ນແຫຼະ ເກັບຊາກຕຶກທີ່ວ່າແຜ່ນດິນໄຫວຢູ່ທາງປະເທດໄທ ມີຕຶກຖະຫຼົ່ມຫັ້ນເນາະ ພໍ່ແມ່ພີ່ນ້ອງ. ສະນັ້ນກໍຊິຂໍອະນຸຍາດເປີດຄລິບນີ້ຈາກຊ່ອງຢູທູບຕາມພາສາບ່າວລາວເນາະຄະ ພໍ່ແມ່ພີ່ນ້ອງ ໃຫ້ພີ່ສາວແລ້ວກໍຫຼານດູນະຄະ ແລ້ວກໍຄຸນແມ່ດູນະຄະ. ກະພວກເຮົາກໍໄດ້ເຫັນຂ່າວໄປແລ້ວເນາະ ພໍ່ແມ່ພີ່ນ້ອງ ກ່ຽວກັບແຜ່ນດິນໄຫວທີ່ຢູ່ທາງປະເທດໄທເນາະ. ກະໄດ້ເຫັນຂ່າວ ໄດ້ເຫັນຄລິບເນາະ ພໍ່ແມ່ພີ່ນ້ອງ ກໍຮູ້ສຶກຕົກໃຈ ແລ້ວກະບໍ່ຄິດບໍ່ຝັນເນາະວ່າປະເທດໄທຊິມີເຫດການແບບນີ້ເນາະຄະ ພໍ່ແມ່ພີ່ນ້ອງ. ເອົາເປັນວ່າຊິເປັນແນວໃດເນາະທຸກຄົນເນາະ ດຽວເຮົາໄປເບິ່ງໄປຊົມນຳກັນເນາະຄະ ພໍ່ແມ່ພີ່ນ້ອງ. ສະນັ້ນກໍຊິຂໍອະນຸຍາດເປີດຄລິບນີ້ຈາກຊ່ອງຢູທູບຕາມພາສາບ່າວລາວໃຫ້ຄຸນແມ່ແລ້ວກໍພີ່ສາວດູນະຄະ. ໄມ່ຮູ້ວ່າຢາກຈະດູໄໝຄະຫຼານ? ຢາກດູ. ໃຊ່ ບອກປ້າລຸງ ສະບາຍ ສະບາຍດີປ້າລຸງກັນລູກ. ສະບາຍດີປ້າລຸງ. ຢາກເບິ່ງຢູ່ບໍ່ ຕຶກຖະຫຼົ່ມນະ? ຢາກເບິ່ງ. ຕຶກຖະຫຼົ່ມທີ່ຢູ່ທາງແຜ່ນດິນໄຫວຫັ້ນນະ. ຕຶກຖະຫຼົ່ມຢູ່ປະເທດໄທ ຫຼືວ່າແຜ່ນດິນໄຫວຫັ້ນນະລູກ. ຢາກເບິ່ງ. ເຈົ້າເຫັນຢູ່ບໍ່ ເຈົ້າເຫັນຄລິບບໍ່ ທີ່ວ່າມື້ວານສອງສາມມື້ກ່ອນ ເຫັນຢູ່. ເຫັນ. ຢ້ານບໍ່ ຮູ້ສຶກຢ້ານບໍ່? ຢ້ານ. ຢ້ານຢູ່ບໍ່? ແນວເກີດຢູ່ລາວ. ບໍ່ ເຈົ້າຢ້ານຢູ່ບໍ່? ຢ້ານ. ບໍ່ຕ້ອງຢ້ານ ຢ້ານ ຢ້ານ. ຮະ? ຢ້ານ. ຢ້ານ. ຢ້ານຕຸ້ຍ. ຄຸນພີ່ໄດ້ສາເຫັນຂ່າວຢູ່ບໍ່ ສອງສາມມື້ຄືນຫຼັງ? ວ້າຍ ເປັນຂ່າວດັງຂ່າວໃຫຍ່ລະດັບໂລກພີ່ນ້ອງ. ເຈົ້າເຫັນຂ່າວ ເຈົ້າຮູ້ສຶກຈັ່ງໃດ? ຮູ້ສຶກແບບຕົກໃຈ. ໂດຍ. ຢູ່ທາງລາວນີ້ກໍຕົກໃຈ ແບບວ່າຢ້ານມັນເກີດຢູ່ທາງລາວຄືກັນເດ້. ເຫັນຂ່າວແລ້ວ ໂອ້ຍ ໃຈຫາຍໃຈຂວ້ຳ ພີ່ນ້ອງເອີຍ ເຫັນເຂົາເຈົ້າ ເຫັນໝູ່ທີ່ເປັນງານຢູ່ປະເທດໄທ ໂອ້ຍ ຕົກໃຈແບບ ໂອ້ ຊິໄຫ້ຊິຮ້ອງນຳເຂົາເຈົ້າ ຊິແລ່ນນຳເຂົາເຈົ້າ. ອີ່ຕົນພີ່ນ້ອງເອີຍເນາະ ໜ້າສົງສານ. ມັນເປັນໄດ້ວ່າເລື່ອງແບບນີ້ ບໍ່ຢາກ ເຮົາບໍ່ຮູ້ນະວ່າມັນເກີດຂຶ້ນ ພໍມັນເກີດຂຶ້ນແລ້ວກໍໃຜກໍຕົກອົກຕົກໃຈ. ຕົກໃຈແບບວ່າບໍ່ຄິດບໍ່ຝັນເນາະວ່າເຫດການແບບນີ້ຊິເກີດຂຶ້ນຢູ່ປະເທດ. ອ້າວ ດຽວນະທຸກຄົນ ສະໜາມ ເອົາ ໂອ້ຍ ສະໜາມບອກຜິດເດີພີ່ນ້ອງເດີ ສະໜາມຂໍອະນຸຍາດນຳຄລິບເນາະ ຈາກຊ່ອງຢູທູບບ່າວແຈັກເດີພີ່ນ້ອງເດີ ທຳອິດສະໜາມວ່າຕາມພາສາບ່າວລາວເນາະ. ອັນນີ້ເປັນຄລິບຈາກຊ່ອງຢູທູບບ່າວແຈັກ ບັນຍາກາດລອບຂ້າງເນີ້ຍ ລອບຂ້າງບ່ອນຕຶກຖະຫຼົ່ມເດ້ຄຸນພີ່ ລອບຂ້າງເດ້ແມ່ເນີ້ຍ. ແມ່ນ ຕະຫຼາດປ່າ ຂ້ອຍເຄີຍໄປ. ຮູ້ນະ ຂ່າວຊ່ອງ 5. ເຈົ້າໜ້າທີ່ໄດ້ແມ່ນ. ຂໍເບິ່ງເບື້ອງຫຼັງເນາະ ເຮົາເບິ່ງແຕ່ເບື້ອງໜ້າ ເບິ່ງແຕ່ຜ່ານໜ້າຈໍທີວີນະ. ຕອນແລກເຂົາເຈົ້າກໍບໍ່ໄດ້ຖ່າຍບໍລິເວນລອບຂ້າງນີ້ໃຫ້ເບິ່ງ ເບິ່ງແດ່. ໂອ້ຍ ແມ່ເຫັນບໍ່ນັ້ນນະ ຫັ້ນເດ້ ຫັ້ນເດ້ ກອງຢູ່ນະ ຄືຕຶກທີ່ຖະຫຼົ່ມນີ້ແມ່. ສະໜາມນະ ບໍ່ຄິດບໍ່ຝັນເດ້ພີ່ນ້ອງ ແບບບໍ່ຄິດບໍ່ຝັນວ່າຕຶກອັນນີ້ຊິຖະຫຼົ່ມ ເພາະວ່າສະໜາມເຄີຍຜ່ານໄປຜ່ານມາເນາະ ເຫັນນະ ໄປເມືອງໄທຊ່ວງ 2 ປີທີ່ແລ້ວນີ້. ມື້ນີ້ອັນນີ້ປໍເຕັກຕຶງ. ອັນນີ້ເປັນຫຍັງເນາະ ເຈົ້າໜ້າທີ່. ເຂົາເຈົ້າຄົ້ນຫາເບິດມື້ເບິດຄືນເລີຍ ຍັງຢູ່ຫັ້ນ ຄືວ່າມື້ຄືນນີ້ເບິ່ງຂ່າວ 800 ບໍ່ ຫຼື 80 ນີ້. ຄືເຫັນວ່າມີທະຫານອາເມລິກາມາຊ່ອຍ ຂ່າວລ່າສຸດ. ສາວນ້ຳເຫັນຂ່າວແລ້ວກໍຮູ້ສຶກຕົກໃຈພີ່ນ້ອງ ເພາະວ່າຫຍັງ ເພາະວ່າຕຶກທີ່ຖະຫຼົ່ມນີ້ ສາວນ້ຳເຄີຍຜ່ານ ເວລາຊິມາລາວ ເວລາໄປໄທນີ້ກໍຜ່ານ ເພາະວ່າມັນຜ່ານທາງໄປໝໍຊິດ ແມ່ນ ຜ່ານທາງໄປທາງມາພີ່ນ້ອງ ແມ່ນ ໃກ້ຕະຫຼາດປາທີ່ສາວນ້ຳເຄີຍໄປ ໃກ້ຈະຕຸຈັກ ສາວນ້ຳເຫັນຂ່າວແລ້ວຮູ້ສຶກຫົດຫູ່ພີ່ນ້ອງເອີຍ ບອກອີ່ຫຼີ ໂອ້ຍ ແບບວ່າ ຈັກຊິວ່າແນວໃດແຫຼະ ເວົ້າບໍ່ອອກເລີຍພີ່ນ້ອງ ຮູ້ສຶກແບບວ່າ ກະເນາະ ຂໍສະແດງຄວາມເສຍໃຈຫັ້ນແຫຼະ ນຳຄອບຄົວຜູ້ທີ່ເສຍຊີວິດເນາະ ພໍ່ແມ່ພີ່ນ້ອງເນາະ. ນີ້ໆໆ ໝ່ອງນີ້ນະແມ່ ໝ່ອງນີ້ນະເປັນບ່ອນແບບວ່າມາບໍລິຈາກອາຫານ. ເຈົ້າໜ້າທີ່ໄທນີ້ຍອມຮັບເລີຍວ່າເຈົ້າໜ້າທີ່ໄທ ຖ້າມີເລື່ອງຫຍັງຄືເຂົາເຈົ້າຊິວ່າໄດ້ຮ່ວມມືຮ່ວມໃຈເນາະ ຮ່ວມແຮງກັນແບບວ່າ ເຮັດ ແມ່ນ ຊ່ອຍກັນ ເຫັນບໍ່ ແບບນີ້ແຫຼະ ນີ້ໆໆ ລາລາ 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 ລາລານີ້ພີ່ນ້ອງ ແຕ່ວ່າບໍ່ຮູ້ຊື່ ເຄີຍເບິ່ງໃນໜັງ ເຄີຍເບິ່ງໃນລະຄອນ ລາວກໍມາເປັນຈິດອາສາເນາະພີ່ນ້ອງ ມາເປັນຈິດອາສາ. ເຫັນຂ່າວນີ້ແລ້ວ ສາວນ້ຳທຳອິດວ່າຊິໄປໄທ ຕອນນີ້ຄິດຢູ່ພີ່ນ້ອງເອີຍ ສອງຈິດສອງໃຈ ເຫັນຂ່າວແຜ່ນດິນໄຫວທີ່ທາງປະເທດໄທ ສາວນ້ຳຄິດ ທາງນ້ອງສາວຢູ່ໄທກໍວ່າບໍ່ມາກໍຢ່າ ເພິ່ນວ່າຢູ່ບ້ານຫັ້ນແຫຼະ ບໍ່ຢ້ານບໍ ເພິ່ນວ່າ. ສາວນ້ຳຕອນນີ້ຄືປະມານນັ້ນ ເພິ່ນຢ້ານ. ໂອ້ ມື້ນີ້ແມ່ເບື້ອງຫຼັງ ໝ່ອງນີ້ນະເປັນຕຶກ ບ່ອນຕຶກຖະຫຼົ່ມແມ່ ຖະຫຼົ່ມແລ້ວ ບັດນີ້ຕອນນີ້ເຂົາເຈົ້າກຳລັງຢູ່ໃນ ປ້າ ເບິ່ງແດ່ ຄົນຫຼາຍໆເນາະ. ໂອ້ ມີສູນບໍລິຈາກຫຼາຍເລີຍ ແບບວ່າ ນີ້ M150 ກໍມີ ປ້າ ໂອ້ຍ ມື້ນັ້ນເພິ່ນແຈກຟຣີອີກເດ້ພີ່ນ້ອງ ໂອ້ M150 ຄຸນພີ່ເນາະ ຊຶ່ງ ໂອ້ໂຫ ຕ້ອງຊື່ນຊົມເຈົ້າໜ້າທີ່ໄທເນາະພີ່ນ້ອງເນາະ ໂອ້ ສຸດຍອດ ສາວນ້ຳມັກ ເຂົາເຈົ້າຮ່ວມແຮງຮ່ວມໃຈກັນ ເວລາເກີດເລື່ອງເຂົາເຈົ້າຈະແບບຮ່ວມແຮງຮ່ວມໃຈກັນຊ່ອຍເຫຼືອນະ. ແລ້ວໂຮງພະຍາບານ ເບິ່ງແດ່ ເບິ່ງແດ່ ຈະເບິ່ງແດ່ ເຫັນບໍ່ແມ່ ອັນນີ້ຄືກອງຕຶກ ກອງຕຶກທີ່ຖະຫຼົ່ມ ໂຢ ຕຶກນະ 30 ຊັ້ນເນາະ ຖະຫຼົ່ມລົງມາ. ຈັກແຫຼະ ມື້ນີ້ ອັນນີ້ເປັນລົດໂຮງພະຍາບານ ອັນນີ້ເປັນລົດໂຮງພະຍາບານທີ່ເວລາຄົ້ນພົບໄດ້ ຄົ້ນພົບຄົນໄດ້ ເພິ່ນກໍພາ ຊ່ວງຜູ້ມີຊີວິດຢູ່ກໍສົ່ງໄປໂຮງພະຍາບານ. ມາແມ່ ມື້ນີ້ ສາວນ້ຳເຫັນແລ້ວຮູ້ສຶກ ພີ່ນ້ອງເອີຍເນາະ. ສາວນ້ຳນະບໍ່ຄິດເລີຍວ່າຢູ່ປະເທດໄທຊິເກີດເຫດການແຜ່ນດິນໄຫວ ແລ້ວກໍຕຶກຖະຫຼົ່ມແນວນີ້ເນາະພີ່ນ້ອງ. ແມ່ນ ອັນນີ້ແຫຼະ ເຂົາເຈົ້າເອີ້ນວ່າ ເຂົາກຳລັງກູ້ຕຶກທີ່ຖະຫຼົ່ມຢູ່ ເຂົາກໍເອົາເຄນນີ້ແຫຼະໄປຈັບອອກເທື່ອລະຊິ້ນສອງຊິ້ນ ເຂົາກໍຮື້ຫາຄົນ ເພາະວ່າຢູ່ໃນຫັ້ນນະຊິມີຄົນຢູ່ປະມານ 80 ຊີວິດ. ແມ່ນ ເຮົາຕ້ອງຕິດຕາມເບິ່ງຂ່າວ ພີ່ນ້ອງເອີຍ ຕິດຕາມເບິ່ງຂ່າວເນາະ. ເວລາຄົ້ນພົບຄົນໜຶ່ງສອງຄົນຫຍັງ ເຈົ້າໜ້າທີ່ກໍຈະແຈ້ງອອກມາບອກ. ໂອ້ ຄົນຫຼາຍຂະໜາດເລີຍເບື້ອງຫຼັງເນາະ ບໍ່ຄິດວ່າເບື້ອງຫຼັງຄົນຊິຫຼາຍປານນີ້. ສະບາຍດີເດີຄຸນອ້າຍ. ປ້າ ເບິ່ງແດ່ຄົນ. ໂອ້ ແນວນີ້ ປໍເຕັກຕຶງ ເຈົ້າໜ້າທີ່ໄທເດ້ນີ້ ນີ້ ຕຶກແດງນີ້ ສະໜາມເຄີຍໄປ ຂ້າມສະພານຫັ້ນໄປເນາະ. ບັດນີ້ຫັ້ນ ບັດນີ້ໃຫ້ແຈ້ງວ່າເພິ່ນຊິໄປຊື້ຂອງ ເພິ່ນວ່າຊິມາບໍລິຈາກ ແບບວ່າເປັນນ້ຳໃຈຂອງເພິ່ນນະ ຮຽກວ່າສອງບ່າວລາວ ຄືບ່າວແຈ້ງແລ້ວກໍບ່າວຕູເນາະ. ແຕ່ເບິ່ງວ່າຊິໄປຊື້ຫຍັງມາບໍລິຈາກເດີ ທາງລາວເວົ້າເດີ. ຊື່ນຊົມເນາະ ຕ້ອງຊື່ນຊົມບ່າວແຈັກກັບບ່າວຕູເດີ. ຖ້າເບິ່ງເດີ ເປັນຄົນຊິໄປຊື້ຫຍັງແລ້ວມາບໍລິຈາກ ເບິ່ງກ່ອນເດີ. ຊື້ຊີ້ນ ຊື້ໝູເດ້ຄຸນພີ່ ລາວຊື້ໝູ. ປາໂທ້ ນ້ຳໃຈງາມຈິງໆ ສອງໜຸ່ມບ່າວລາວພຸ້ນນະ. ປາ ແມ່ນ ປາ ເບິ່ງແດ່ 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 ໂອ້ ນ້ຳໃຈໄດ້ຊະມາງາມແທ້ ເບິ່ງແດ່. ຊື້ຂອງນີ້ບໍ່ແມ່ນເບິດເປັນເທົ່າໃດພັນພຸ້ນເວີຍນະ ແມ່ນໜ້ອຍໆເດີນີ້ເດີ. ເອີ ຈັກວ່າຈັກແຕະ ປາ ປາໂທ້ ອ້າຍແຈ້ກັບອ້າຍຕູຄືນ້ຳໃຈງາມແທ້ເດ້. ມີເຂົ້ານຳ ເຂົ້າສານກະສອບໜຶ່ງ ເບິດນີ້ບໍ່ແມ່ນເປັນ 2-3,000 ບາດພຸ້ນຫວາ ເປັນເງິນລາວກໍລ້ານປາຍ. ນີ້ ນີ້ແມ່ ປາ ຖ້າເບິ່ງບິນເດີ ເທົ່າໃດ ກະດູກໝູຂ້າງມີແຕ່ລາຄາແພງໆເດ້ຫະ ຂອງດີໆທັງນັ້ນເລີຍ ໝູສອກໝູສັບ. ຄືໃຈດີແທ້ເດ້ ສອງໜຸ່ມບ່າວລາວເຮົານີ້ເນາະ ນ້ຳໃຈຄືງາມແທ້. ແມ່ນ ພັນສອງພັນ ກັບບ້ານເຮົາກໍລ້ານປາຍ. 1,900 ໂອ້ ຖືວ່າໄມ່ແພງນະ ຂອງເຍີະຢູ່ 1,900 ເອງ ບໍ່ແພງປານໃດ 1,900 ໄດ້ແມ່ ລາວຊື້ຂອງມື້ນີ້ນະ ຂອງບັກຫຼາຍໜຶ່ງ ໄຂ່ກໍສາມແຕະພຸ້ນນະ. ປາທິໂທ ເດ້ ມາແຈກແລ້ວ ມາບໍລິຈາກແລ້ວເດ້ ລາວມາບໍລິຈາກແລ້ວ ຫັ້ນເດ້. ປາ ຊື່ນຊົມ. ງາມຄ່ະພີ່ ໂອ້ຍ ໂອ້ໂຫ ນ້ຳໃຈງາມເດ້ ນ້ຳໃຈງາມແທ້ອ້າຍເຮົານີ້. ແມ່ນ ກໍແມ່ນແຫຼະ ມື້ນີ້ມີຄົນມາບໍລິຈາກນ້ຳ ບໍລິຈາກແບບຫຼາຍເລີຍນະ ຜູ້ໃດໃຈບຸນນະ. ມູນນິທິຮ່ວມກະຕັນຍູ ຊ່ວຍເຫຼືອຜູ້ປະສົບໄພທົ່ວລາຊະອານາຈັກໄທເນາະ ໄທຢ່າງດຽວ. ໂອ້ ເພິ່ນຈະມີກະດານແບບວ່າ ເພິ່ນຈະ ຖ້າເວລາເຈົ້າໜ້າທີ່ເພິ່ນຄົ້ນພົບວ່າພໍ້ສົບອີ່ຫຍັງຊີ້ນະ ຫຼືວ່າພໍ້ຄົນຢູ່ ເພິ່ນກໍຈະໄປລົງໃນກະດານໄວ້. ອັນນີ້ກໍເປັນບັນຍາກາດບ້ານດັງ ຄົນມາລໍເບິ່ງຍາດເນາະ ພີ່ນ້ອງເນາະ. ໂອ້ ວ້າ ເຫັນບໍ່ ແບບກອງພູເຂົານະ ກອງຕຶກຖະຫຼົ່ມນະ. ໂອ້ ລົດກະຕິດເບິດລົດເນາະ ປາໂທ້.